ການນີ້ເປັນນະວັດຕະກຳໃໝ່ເນາະ ທີ່ມີຜົນປະໂຫຍດຫຼາຍ ແລ້ວກໍທີ່ມີປະສິດທິຜົນຫຼາຍເນາະ ສາມາດຄວບຄຸມໄຂ້ຍຸງລາຍໄດ້ຮັບຜົນດີເນາະ ຢູ່ຫຼາຍໆປະເທດທີ່ໄດ້ຮັບການຈັດຕັ້ງປະຕິບັດຜ່ານມາແລ້ວ. ໂວບາເຄຍ ແມ່ນເຊື້ອຈຸລິນຊີດີຊະນິດໜຶ່ງທີ່ມີຢູ່ໃນທຳມະຊາດ, ເຊິ່ງເຊື້ອຈຸລິນຊີຊະນິດນີ້ສາມາດຢັບຢັ້ງການແຜ່ເຊື້ອພະຍາດໄຂ້ຍຸງລາຍຈາກຄົນທີ່ຕິດເຊື້ອໄປສູ່ຄົນອື່ນໄດ້. ວິທີການໂວບາເຄຍ ແມ່ນການປ່ອຍຍຸງລາຍບ້ານທີ່ມີໂວບາເຄຍ ເພື່ອໃຫ້ຍຸງດັ່ງກ່າວຂະຫຍາຍຕົວຢູ່ໃນທຳມະຊາດ ແລະ ເພື່ອຊ່ວຍຫຼຸດຜ່ອນການສົ່ງເຊື້ອພະຍາດໄຂ້ຍຸງລາຍ. This is extremely important, especially as we're seeing the climate changing, increasing temperatures, increased frequency and severity of extreme weather events like flooding. This is a tried and tested solution to ensure that kids are safe from dengue. ກໍເຊື້ອເຊີນບັນດາທ່ານພໍ່ແມ່ປະຊາຊົນທີ່ຢູ່ໃນນະຄອນຫຼວງວຽງຈັນນີ້ ພ້ອມກັນຮ່ວມມືນຳໂຄງການດັ່ງກ່າວໃນການຄວບຄຸມໄຂ້ຍຸງລາຍຢູ່ນະຄອນຫຼວງວຽງຈັນ ແລ້ວກໍສະແດງຄວາມຂອບອົກຂອບໃຈມາຍັງສະຖານທູດອົດສະຕາລີ, ໂຄງການຍຸງໂລກ ແລະກໍອົງການຊ່ວຍເຫຼືອເດັກ ໃນການສະໜັບສະໜູນໂຄງການດັ່ງກ່າວ.